ຮັລໂຫຼ ສະບາຍດີ. ມື້ນີ້ໄດ້ເວລາຍ່າງໄປອອກກຳລັງກາຍຢູ່ເທິງພູເນາະ. ເປັນແນວໃດນັ້ນຕິດຕາມເດີ້ ຈະຖ່າຍໃຫ້ເບິ່ງທາງຍ່າງອອກກຳລັງກາຍ ທີ່ວ່າຂ້ອຍໄດ້ຍ່າງອອກກຳລັງກາຍເປັນປະຈຳນະ. ໄປເບິ່ງນຳກັນ ບາຍບາຍ. ວັນນີ້ມັນກໍຈະເປັນປ້າຍວ່າເສັ້ນທາງໄປທາງໃດແດ່ເນາະ ປະມານນີ້. ກໍມີໝ່ອງອອກກຳລັງກາຍ ສ່ວນຫຼາຍລະຈະແມ່ນຜູ້ເຖົ້າມັກອອກກຳລັງກາຍຢູ່ນີ້ເນາະ. ໃນຂະນະນີ້ເຮົາຍ່າງຈາກທາງດິນ ແລ້ວມັນຈະເຊື່ອມຕໍ່ກັບທາງຂົວ ຂົວເຮັດດ້ວຍໄມ້ເນາະ ປະມານນີ້. ຂົວທີ່ເຮັດດ້ວຍໄມ້ນີ້ກໍຄວາມຍາວກໍຫຼາຍກິໂລແມັດເຕີບ ມັນອ້ອມພູຕົວນີ້ເລີຍເນາະ ປະມານມົງ ຄິດວ່າຮອດ 10 ກິໂລພຸ້ນແຫຼະ ທັງໝົດເນາະທີ່ອ້ອມ. ເຮົາເຫັນນົກເນາະ ເຫັນນົກບໍ່? ເຫັນນົກ ນົກສັບກົກໄມ້. ນົກມັນບໍ່ຢ້ານ. ປົກກະຕິກໍຈະ ເວລາເຮົາຍ່າງຕາມຂົວໄມ້ ຕາມກາງທາງອ້ອມພູຕົວນີ້ ກໍຈະມີຄົນມາອອກກຳລັງກາຍຫຼາຍຄົນເນາະ. ສ່ວນຫຼາຍຄົນທີ່ອອກກຳລັງກາຍກໍເປັນຜູ້ອາວຸໂສເນາະ. ກໍເປັນຂົວໄມ້ ມີນົກ. ພູຕົວນີ້ລະ ມັນບໍ່ສຳເລັດ ບໍ່ ໂອ້ຍ ນົກສອງໂຕ ນົກໂຕບັກໃຫຍ່ໆ ເບິ່ງນຳກັນເດີ້. ນົກເນາະ. ພູຕົວນີ້ລະ ມັນບໍ່ສະເພາະແຕ່ວ່າເປັນບ່ອນອອກກຳລັງກາຍ ແຕ່ວ່າມັນເປັນການຮັກສາລະບົບນິເວດເນາະ. ມັນຈະມີນົກ ມີສັດສາວາສິ່ງ ມີສິ່ງທີ່ມີຊີວິດ ມີຫຼາຍອັນຫຼາຍແນວ. ຈະເຫັນຕຶກ ເຫັນຕົວເມືອງຂອງນະຄອນຫຼວງໂຊນ. ມາຮອດທີ່ນີ້ແລ້ວກະ ມັນກໍຈະມີຫຼາຍແຍກເນາະ ຫຼາຍແຍກໃຫ້ເຮົາໄປ. ມັນກໍຈະມີປ້າຍສີບອກວ່າເຮົາຢາກໄປທາງໃດ. ແຕ່ວ່າຂ້າພະເຈົ້າ ແລ້ວກໍມີບ່ອນພັກຜ່ອນເນາະ ແຕ່ວ່າຂ້າພະເຈົ້າຈະໄປທາງນີ້ກ່ອນເນາະ. ຂ້າພະເຈົ້າຈະໄປທາງນີ້. ທາງນີ້ເປັນສິ່ງແປກໆ ກໍຄືວ່າ ບ່ອນນີ້ເປັນບ່ອນເອົາເກີບໄວ້ ບ່ອນເກັບເກີບເນາະ. ເຮົາຈະເບິ່ງປ້າຍຕົວນີ້ ເຂົາເຈົ້າຈະບໍ່ໃຫ້ໝາ ບໍ່ໃສ່ເກີບເນາະ. ທາງຕົວນີ້ແມ່ນທາງສຳລັບຕີນເປົ່າ ຄົນຍ່າງຕີນເປົ່າ, ແຕ່ວ່າທາງຕົວນັ້ນແມ່ນສຳລັບຄົນຍ່າງໃສ່ເກີບ. ເປັນຫຍັງເຂົາເຈົ້າຈຶ່ງໃຫ້ຍ່າງຕີນເປົ່າ? ຂ້າພະເຈົ້າຈະເອົາເກີບຂອງຂ້າພະເຈົ້າໄວ້ນີ້ຄືກັນ. ເປັນຫຍັງເຂົາເຈົ້າຈຶ່ງໃສ່ຍ່າງຕີນເປົ່າ? ເພາະວ່າການຍ່າງຕີນເປົ່ານີ້ ພື້ນຕີນຂອງເຮົາ ມີນົກເນາະ ພື້ນຕີນຂອງເຮົາກັບ ມັນສຳຜັດກັບດິນທຳມະຊາດ ມັນສຳຜັດກັບທາດດິນເນາະ ແລ້ວມັນກໍຈະມີການປະຕິກິລິຍາຕໍ່ລະບົບຮ່າງກາຍ ຕໍ່ລະບົບເສັ້ນເລືອດຂອງເຮົາໄດ້ດີເນາະ. ໂຕນີ້ຂ້າພະເຈົ້າຄິດວ່າຈັ່ງຊັ້ນ ແຕ່ວ່າໂດຍຄວາມເປັນຈິງແລ້ວກໍບໍ່ຮູ້ວ່າມັນເປັນສາເຫດໃດ ເພາະວ່າເຮົາສັງເກດ ຄືສັງເກດເບິ່ງພະເນາະ ສັງເກດເບິ່ງພະ ຄູບາອາຈານເພິ່ນ ເພິ່ນເດີນຈົງກົມ ເດີນຈົງກົມສະມາທິນີ້ ເພິ່ນຈະບໍ່ໃສ່ເກີບເນາະ ເພິ່ນຈະຍ່າງຕີນເປົ່າ ຄ່ອຍເດີນຄ່ອຍຍ່າງໄປ. ອັນນີ້ກໍຄືກັນ ກໍຄິດວ່າ ຂ້າພະເຈົ້າຄິດວ່າມັນກໍເປັນການຝຶກສະມາທິໃຫ້ຈິດໃຈນິ່ງ ໃຫ້ຮູ້ສຶກ ໃຫ້ຮູ້ລະນຶກວ່າຕີນເຮົາມັນສຳຜັດກັບດິນ ແລ້ວກໍຕີນມັນກໍມີການປະຕິກິລິຍາ ເພາະວ່າເຮົາໃສ່ເກີບແລ້ວມັນກໍບໍ່ຄືກັບທຳມະຊາດເນາະ. ມີນົກເນາະ ນົກນ້ອຍ. ທາງຕົວນີ້ມັນສຳລັບຄົນຍ່າງຕີນເປົ່າເນາະ. ອັນນີ້ແມ່ນເວົ້າເລື່ອງບົວລະພັດຮັກສາເນາະ. ມັນຈະມີກ້ານຝອຍຢູ່ເຄິ່ງກາງທາງ ແລ້ວກໍຈະມີກ້ານຝອຍຢູ່ຕົ້ນທາງ ຫຼື ປາຍທາງເນາະ. ການອະນາໄມ ການບົວລະບັດຮັກສາ ຄືເຮົາເຫັນນັ້ນແຫຼະ ມັນສະອາດດີ ມັນຈົນເກືອບບໍ່ເຫັນໃບໄມ້ ບໍ່ເຫັນງ່າໄມ້ລົງຕົກເທ່ຍຊະຊາຍຢູ່ເຄິ່ງກາງທາງເນາະ. ເພາະວ່າມັນເປັນການປຸກຈິດສຳນຶກຂອງຄົນອອກກຳລັງກາຍ ກໍຄືວ່າທຸກຄົນທີ່ວ່າມາອອກຢູ່ນີ້ ເຂົາເຈົ້າຈະເປັນຜູ້ອະນາໄມເອງເນາະ ເວລາມັນເປື້ອນເຂົາເຈົ້າຈະອະນາໄມເອງ ເປັນການອອກກຳລັງກາຍໃນໂຕໄປເລີຍນະ. ພາຍຫຼັງເຮົາຍ່າງດົນເຕີບເນາະ ແລ້ວເຮົາກໍຈະມາພໍ້ບ່ອນພັກຜ່ອນ ບ່ອນມີອຸປະກອນອອກກຳລັງກາຍ ບ່ອນຍົກແຂ້ງຍົກຂາ ຝຶກກ້າມເນື້ອ ເຮົາຢາກໄດ້ກ້າມປະເພດໃດ. ກໍສຳຄັນແມ່ນເຂົາເຈົ້າຮັກສາ ຫຼື ເລື່ອງເກັບຂີ້ເຫຍື້ອໄດ້ດີ. ມັນມີຖົງແຍກຂະຫຍະ ແຍກຂີ້ເຫຍື້ອເນາະ ແລ້ວກໍມີບ່ອນລ້າງມືລ້າງຕີນ ມີນ້ຳລ້າງມືລ້າງຕີນ ມີນ້ຳກິນ ໃຫ້ກິນຟຣີໆເນາະ. ອັນນີ້ກໍເປັນສິ່ງໜຶ່ງທີ່ຂ້າພະເຈົ້າມັກທີ່ສຸດຢູ່ເກົາຫຼີ ກໍຄືວ່າເຮົາສາມາດດື່ມນ້ຳໄດ້ທຸກທີ່ທຸກແຫ່ງທຸກເວລາເນາະ. ເຮົາດື່ມນ້ຳ ດື່ມຟຣີໆເນາະ ບໍ່ໄດ້ເສຍເງິນ ດື່ມຢູ່ໃສກໍໄດ້. ອັນນີ້ຢູ່ເທິງພູ ເຂົາເຈົ້າຍັງມີນ້ຳໃຫ້ດື່ມຢູ່ເນາະ. ບ່ອນນີ້ນີ້ແມ່ນອະນາໄມ ອະນາໄມເກີບ ອະນາໄມຕີນ ເວລາມັນເປື້ອນ ເວລາມັນຕິດຝຸ່ນ ເຮົາສາມາດອະນາໄມໄດ້ເນາະ. ອັນນີ້ກໍເປັນບ່ອນອອກກຳລັງກາຍແບບໜຶ່ງ ທີ່ວ່າມັນສາມາດນວດພື້ນຕີນເນາະ. ມັນເປັນໝາກຫີນ ເຂົາເຈົ້າເຮັດເປັນຄືກະດຸມເອົາມາ ທາງຍ່າງທີ່ວ່າບໍ່ໃສ່ຂົວ ສ່ວນຫຼາຍແລ້ວເຂົາເຈົ້າຈະປູໂຕນີ້ ປູມັນຄືກັບປໍຊາ ມັນຄືກັບປານເນາະ ຄືກັບປານ. ເຂົາເຈົ້າສານແບບນີ້ ສານແລ້ວກໍປູໄປຕາມທາງເລີຍ. ຄິດວ່າມັນໜ້າຈະເປັນການປົກປັກຮັກສາຕົວພື້ນທາງໂຕນີ້ ດິນໂຕນີ້ ບໍ່ໃຫ້ມັນເຊາະ ບໍ່ໃຫ້ມັນໄຫຼໄປນຳຝົນ. ອີກຢ່າງໜຶ່ງມັນໜ້າຈະຮັກສາຄວາມສະອາດເນາະ ເພາະວ່າຍາມຝົນຍາມປຽກ ຄົນກໍສາມາດຍ່າງໄດ້ ມັນຈະບໍ່ມີຂີ້ຕົມເນາະ ປະມານນີ້. ຄືວ່າຢູ່ຈຸດນີ້ ຢູ່ເທິງພູໃນນີ້ແຫຼະ ມັນຈະມີບ່ອນຕີດອກປີກໄກ່ເນາະ ມັນຈະມີຕີບ່ອນດອກປີກໄກ່ ແລ້ວກໍມີບ່ອນຫຼິ້ນ ມີບ່ອນບາສເກັດບອນເນາະ ມີບ່ອນຫຼິ້ນບາສເກັດບອນ. ຢູ່ນີ້ກໍບັນຍາກາດດີເນາະ ບໍ່ມີຜູ້ໃດ ສາມາດຫຼິ້ນໄດ້ເນາະ. ແລ້ວກໍມີພູ ມີໝາກຫີນໃຫຍ່ໆຢູ່ນີ້ເນາະ ທຸກຈຸດເນາະ ຫຼາຍໆຈຸດທີ່ວ່າສຳຄັນໆ ເຂົາເຈົ້າຈະມີກ້ອງວົງຈອນປິດເນາະ ເພື່ອຄວາມປອດໄພເວລາມີເຫດສຸກເສີນ ຫຼືວ່າມີອັນທີ່ວ່າບໍ່ຖືກຕ້ອງກັບຄົນທີ່ວ່າມາອອກກຳລັງກາຍເນາະ ເຂົາເຈົ້າອາດຈະຈັບໄດ້ທັນເວລາ. ມັນຈະມີກ້ອງວົງຈອນປິດອ້ອມຈອດເນາະ. ອັນນີ້ເປັນຈຸດດີຂອງເກົາຫຼີ ເປັນຈຸດແຂງຂອງເກົາຫຼີ ເວົ້າເລື່ອງອາຊະຍາກຳຂອງຢູ່ປະເທດເກົາຫຼີມັນຕ່ຳທີ່ສຸດເນາະ ເພາະວ່າກົດໝາຍເຂົາມັນເຄັ່ງຄັດ ອັນທີໜຶ່ງກົດໝາຍເຂົາມັນເຄັ່ງຄັດ ອັນທີສອງມາເວົ້າເລື່ອງຈິດສຳນຶກຂອງເຂົາ ກໍຄືວ່າເຂົາບໍ່ທຳລາຍຄົນອື່ນ ມັນເປັນຈິດສຳນຶກ ມັນຢູ່ໃນເສັ້ນເລືອດຂອງເຂົາເຈົ້າເລີຍໂຕນີ້ນະເນາະ. ອັນທີສາມມາກໍແມ່ນເວົ້າເລື່ອງເທັກໂນໂລຊີ ເວົ້າເລື່ອງກ້ອງວົງຈອນປິດ ກ້ອງວົງຈອນເປີດແຕ່ລະຈຸດມັນມີຫຼາຍອີ່ຫຼີເນາະ ຈັກຊິຂະໂມຍ ຈັກຈະເຮັດກໍ່ອັນນ່າ ເຮັດຄາດຕະກຳອີ່ຫຍັງ ຫຼືວ່າຕ່າງໆ ເຮັດແນວບໍ່ດີ ຕຳຫຼວດມັນກໍຈັບຢູ່ດີ ເພາະວ່າມັນມີທຸກຈຸດ ແມ່ນແຕ່ທັງຢູ່ເທິງພູເຂົາ ຢູ່ໃນປ່າ ກໍຍັງມີກ້ອງວົງຈອນປິດຢູ່ເນາະ. ອັນນີ້ເປັນຈຸດແຂງຂອງເຂົາເຈົ້າ ປະເທດເຂົາຈຶ່ງມີຄວາມປອດໄພຫຼາຍທີ່ສຸດເນາະ. ແລ້ວຕອນນີ້ຢູ່ເທິງພູຂອງຫຼັງໂຮງຮຽນ ພູໂຕນີ້ແມ່ນຫຼັງໂຮງຮຽນ ຫຼັງມະຫາວິທະຍາໄລທີ່ຂ້າພະເຈົ້າກຳລັງສຶກສາຢູ່ ແລະ ພູໂຕນີ້ມັນຢູ່ເຄິ່ງກາງຂອງນະຄອນຫຼວງເຊອູນ ນະຄອນຫຼວງໂຊນ. ຕອນນີ້ຢູ່ເກົາຫຼີປະມານ 8 ໂມງ ປະມານ 8 ໂມງຕົງເນາະ ແຕ່ວ່າຍັງບໍ່ທັນມືດປານໃດເນາະ ມັນນານມືດເນາະຢູ່ພີ້ເນາະ 8 ໂມງ 9 ໂມງກໍຍັງເຫັນຕາເວັນຕົກດິນຢູ່ ກໍປະມານນີ້ ຢູ່ເທິງພູເນາະ ສາມາດເຫັນ ທຸກມຸມທຸກແຈ.